ອ້າວ ເປີດກ້ອງແລ້ວເດີ ສະພານບຸນເຮົາ. ສະບາຍດີ. ໂດຍ ສະບາຍດີເດີເບິດທຸກຄົນ. ໂດຍ ໂດຍ ເອົາ ເອື້ອຍໃຈເວົ້າແດ່ ເຮົາມາຫຍັງເກາະ? ສະບາຍດີເດີ ພໍ່ແມ່ພີ່ນ້ອງ ແມ່ພີ່ພໍ່ລູກ ດ້ວຍອັນ ພ້ອມດ້ວຍອັນຜູ້ໃຫຍ່ໃຈບຸນຂອງເພິ່ນ. ໂດຍ ຊິບໍ່ໄດ້ຍິນສຽງກັນນະບາດນີ້. ມາໃໝ່ເນາະພີ່ນ້ອງ. ເມື່ອກີ້ນີ້ສຽງດົນຕີມັນນັ້ນແຫຼະ ບໍ່ໄດ້ຍິນສຽງ ໄປຂໍເວລານອກນຳເພິ່ນໂລດ. ຕໍ່ເລີຍໂລດເອື້ອຍ. ໂດຍ ເຂົ້າໃກ້ໆເອື້ອຍດອກ ຈັ່ງໄດ້ຍິນສຽງ. ເວົ້າດັງໆແດ່ເອື້ອຍ. ພໍ່ລູກສຸວັນ ແລ້ວກໍແມ່ທິບ ສຸວັນຂອງອັນນາງບົວທອງ ແລ້ວກໍພ້ອມດ້ວຍໝູ່ຄູ່ເພິ່ນເນາະ. ໂດຍ ມາທຳບຸນ ມາທຳບຸນໃຫ້ ຂໍໃຫ້ເປັນສະພານບຸນ ຂໍໃຫ້ມີແຮງ ສຸຂະພາບແຂງແຮງ ໂດຍ 20 ໂລ ໝາກ 10 ໜ່ວຍ ໂດຍ ຂໍໃຫ້ເປັນທານແກ້ວທານທິບເດີ ທານໄປແລ້ວໃຫ້ໄດ້ຄືເກົ່າ ມາຮອດມາເຖິງແລ້ວເດີ. ໂດຍ ກຳລັງຊິຂົນເຄື່ອງຂົນຂອງລົງ. ໂດຍ ໂດຍ ຂໍໃຫ້ໄດ້ເປັນບຸນເປັນກຸສົນຫຼາຍໆເດີ. ສາທຸ ມາທຳທານກັນ ນີ້ແຫຼະທີມງານ ໃຫ້ຢູ່ດີມີແຮງເດີ. ໂດຍ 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 ສາທຸ. ອັນຜູ້ນີ້ນະ ເອື້ອຍເຕະເນາະ ຜູ້ສີຜິວຂາວໆແດ່ນີ້. ຜູ້ຕໍ່ມານີ້ ເອື້ອຍບາງ ອັນນີ້ ທາງຫຼັງນະ ເອື້ອຍເບິ່ນ. ຫ້ວຍ ຄືຕາບໍກັບຕາບໍຢູ່ໃກ້ກັນເນາະ. ທາງນີ້ແມ່ໃຈ ອັນນີ້ເອື້ອຍໄຮເນາະ. ໂດຍ ແມ່ໃຫຍ່ໄຮ ອັນນີ້ ລູກໃພ້ ລູກຊາຍ. ອັນທາງນີ້ນະ ລູກໃພ້ກັບລູກຊາຍແມ່ໃຫຍ່ໄຮ ອັນນີ້ ພາມາ. ໂດຍ ໂດຍ ຂະໜ້ອຍ ແມ່ ອັນນັ້ນ ຖ້າໄວ້ມື້ໜຶ່ງເນາະ. ຮະ? ໄດ້ບໍ່? ເພາະວ່າຖ້າພ້ອມກັນນະ. ໂອ້ ຄົນຫຼາຍເນາະ ເດີ ອະນຸຍາດບາດຄຳນຳເດີ. ໂດຍ ບໍ່ທັນກໍຂໍອະໂຫສິກຳກັນເດີ. ໂດຍ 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 ສາທຸ ອະນຸໂມທະນາ. ສາທຸ. ບ່າຍໂມງເນາະ ບ່າຍໂມງກໍຈະເປີດເນາະ. ເຄື່ອງຂອງເຮົາກຽມພ້ອມແລ້ວເດີນີ້ ຖ້າແຕ່ເປີດໂຮງທານເນາະ. ເຕັມລົດມາເລີຍ. ລີໂດ ລູກຊີ້ນກໍສອງຊຶ້ງ ສາມຊຶ້ງ. ຜັກຫອມກໍມີໄດ໋. ຮະ? ເອົາມາດູຜັກຫອມນະ. ແບບວ່າຜັກຫອມນີ້ເຮົາຊິໄປມອບໃຫ້ເພິ່ນໂລດ ເຮັດຢູ່ເຮັດກິນເນາະ. ໂດຍ ໂດຍ ເອົາ ມອບກໍໄປມອບເລີຍ ປະ ເຮົາຖ່າຍຄລິບໃຫ້ເລີຍ. ຜັກຫອມກັບຜັກຫອມປອດສານພິດໄດ໋ນີ້ເນາະ. ແມ່ນ ງາມແທ້ໆ. ໂດຍ ພໍ່ແມ່ໝູທອງ ຊື້ຜັກຫອມນຳແດ່ ໂດຍ ຜັກຫອມນຳແມ່ໃຫຍ່ສີຄຳ. ໂອ້ ໂດຍ ກໍຊິໄດ້ເອົາໄປມອບໃຫ້ເພິ່ນ ຢູ່ເຮືອນຄົວເນາະ. ເຮືອນຄົວ. ໂດຍ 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 ມີຢູ່ 37 ມັດ. ໂອ້ 37 ມັດ ທັງຫອມປ້ອມ ຫອມບົວ. ແມ່ນ ບໍ່ໄດ້ຕີລາຄາເພິ່ນໃຫ້ສ່ຳໃດກໍເອົາ. ໂດຍ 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 ສາທຸ ອະນຸໂມທະນາບຸນນຳ. ເຮົາກໍບໍ່ໄດ້ວ່ານັ້ນນີ້ ໃຫ້ສ່ຳໃດເຮົາກໍເອົາ ເຮົາກໍທຳບຸນໄປ. ໄປ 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 ອັນນະ ເຜົາເຄື່ອງນຳ ເຜົາເຄື່ອງນຳ. ຮະ? ຜູ້ເພິ່ນແຕ່ງກິນນະຢູ່ໃນວັດເດີ. ຜູ້ ໂດຍ ຜູ້ເຮືອນຄົວຢູ່ພຸ້ນ. ໂດຍ ຂະໜ້ອຍ ໂດຍ ພຸ້ນແຫຼະ ບ່າຍໂມງໜຶ່ງເດີ ເອົາເດີ. ສາທຸ ໂດຍ ໂດຍ ນຳເນາະ ມາອີກແລ້ວ ແກ້ວກຽງສັດທາດີເນາະ ກະມີທາງຄອບຄົວແມ່ອອກເຕ້ເນາະ ພ້ອມດ້ວຍຄອບຄົວບ້ານໜອງແຕ້ເນາະ ເພິ່ນກະໄດ້ມາອຸປະໂມທະນາເນາະ ມາຕ້ອນຮັບຕ້ອນຮັບ. ມາຊ່ອຍສ້າງສາພັດທະນາໃນວັດວາອາຮາມຂອງເຮົາເນາະ ກໍມີປັດໄຈຢູ່ 50,000 ກີບ 50,000 ກີບເນາະ ກໍສາທຸອຸໂມທະນາບຸນນຳເດີເນາະ ທາງຄອບຄົວແມ່ອອກເຕ້ເນາະ ແລະກໍຜູ້ຕໍ່ມາກໍມີທາງຄອບ ຖືວ່າສະຖານທີ່ທີ່ເຮົາມາໃນຕອນນີ້ກໍເປັນວັດບ້ານນາຄອງໄຜ່ ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນ. ມື້ນີ້ເປັນບຸນສະເຫຼີມສະຫຼອງກຸຕິ ແລ້ວກະບຸນຫົດ ບຸນແຫ່ ອີຫຍັງເກາະ ແຫ່ຫຍັງເກາະເອື້ອຍ ຫົດສົງ ແຫ່ຫົດແຫ່ບວດ ແຫ່ຫົດແຫ່ບວດ ອັນຄູບາຈ້ອຍເນາະ. ສຽງກະແຫບໆແດ່ ກະຂໍໂທດຂໍອະໄພນຳຫຼາຍໆເດີທຸກຄົນ. ເພາະວ່າເປັນຫວັດເປັນໄອເປັນໄຂ້ເນາະ ສຽງກະເລີຍບໍ່ຢາກອັນນັ້ນປານໃດ. ຕອນນີ້ກະທາງອັນເອື້ອຍໃຈ ຄັນຢາກນ້ຳກິນນ້ຳຫຍັງແຫຼະ ເປີດໂລດເດີ ຕາມສະບາຍໂລດເດີນະ. ໂດຍ ໂດຍ ຂະນ້ອຍ ໂດຍ ສາທຸ ສາທຸ ໂດຍ. ທາງເອື້ອຍໃຈ ເອື້ອຍເບີນ ແລ້ວກະທາງອັນຍາເອື້ອຍໄຮເນາະ ກຳລັງໄປມອບຜັກຫອມໃຫ້ກັບແມ່ຄົວ ທີ່ເພິ່ນແຕ່ງຢູ່ຄົວກິນ ຮັບຄູ່ຮັບຄົນ ໃສ່ພາເຂົ້າພາປາ ຖວາຍຄູບາອາຈານຢູ່ທາງເຮືອນຄົວເນາະທຸກຄົນ. ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ສະບາຍດີ ເດີພີ່ນ້ອງ ເດີ ເຊີນແຊບ ເຮັດຢູ່ເຮັດກິນເນາະ. ມອບຜັກຫອມ ແລ້ວແຕ່ແມ່ຄົວເພິ່ນມອບໃຫ້ແຫຼະເນາະ ອັນນັ້ນ ຜູ້ໃຫຍ່ໃຈບຸນເພິ່ນຊື້ມາ ອັນ ຊ່ວຍເຮັດຢູ່ເຮັດກິນ. ເຂົ້າມາ ເຂົ້າມາ ຈັບຜັກຫອມແດ່ ຫັນໜ້າມາແດ່ ມາຈັບນຳເພິ່ນແດ່ ຂອບໃຈ. ຂອບໃຈເພິ່ນ ຂອບໃຈເພິ່ນຫຼາຍ ໂດຍ ໂດຍ ໃຫ້ລ່ຳໃຫ້ລວຍ ສ້າງລູກຂຶ້ນໃຫ້ເຮັງໆ ລວຍໆ ລວຍຂຶ້ນກວ່າເກົ່າເດີ ສາ ສາທຸ ຂອບໃຈຫຼາຍ ໆ. ເຂົ້າ ເຂົ້າ ອົບລົມເລີຍ ລົມພັດມາເລັງເປງປາງ. ຍັງມີຢູ່ຕິດ ຍັງຫຼາຍຖົງຢູ່. ເອີ ແມ່ນ ຊັ້ນຫຼາຍໂຕ ເອົາສະກ່ອນ ປີ້ງໃສ່ໝໍ້ ປຸບ ໝົດສາມຈານ ເຂົາປີ້ງເພັດນະ ບ່ວງບໍ່ທັນໄດ້ໃສ່ເນາະ. ໂດຍ ຕໍ່ອັນເກົ່າແລ້ວເອື້ອຍ. ຈ້າ ສາທຸ ທາງເອື້ອຍໃຈເພິ່ນກໍເອົາໝາກໂມສີ່ໜ່ວຍກັບນ້ຳດີໂດມາ ອັນ ມອບໃຫ້ທາງແມ່ຄົວເນາະ ຜັກຫອມເວົ້າແລ້ວ ໂດຍ ໝາກໂມໝາກແຕງມອບແລ້ວ ໃສ່ພາເຂົ້າພາເພນ ມອບໃຫ້ທາງແມ່ຄົວເດີ ບາດນີ້ແມ່ຄົວເອີຍ ຮັບເອົາແດ່ເດີ ໝາກໂມກັບດີໂດນີ້ເດີ. ເອົາ ຮັບໃຫ້ແດ່ ຮັບໃຫ້ແດ່ ຂໍພອນແດ່. ຂອບໃຈ ໂດຍ ທີ່ມາຖວາຍໝາກໂມເນາະ ໂດຍ ດີໂດ ຂໍໃຫ້ຢູ່ດີມີແຮງເດີ ໂດຍ ໄດ້ບຸນໄດ້ຄຳໄດ້ສູ່ ໂດຍ ສາທຸ ແມ່ຄົວໄດ້ຮັບລຽບຮ້ອຍເນາະ ໂດຍ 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 ແລ້ວບໍ່ເອື້ອຍ ຮັບອັນນີ້ ແລ້ວ ໄປ ເຮີ້ຍ ໄປເບິ່ງແດ່ ໝໍ້ກະລຳນະ ບໍ່ທັນເຫັນ. ມ່ຄົວກໍກຳລັງຂຸ້ນຂ້ຽວ ແຕ່ງຢູ່ຄົວກິນເນາະ ທັງຊໍໝາກຫຸ່ງໝາກເຂີຍ. ເຫັນບໍ່ ຖ່ານມັນບໍ່ໄປຕາຍຫຍັງຫຍັງ ໄວແນ່ນອນແລ້ວ ເອົາເພງໄປຫວາ ມັນທຸກທີ່ທາງທີລະຢ່າງ. ອັນນີ້ແກງຫຍັງກໍເອື້ອຍ? ແກງງົວນາງ ແກງງົວ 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 ແກງຊີ້ນ ແກງຊີ້ນ ແກງຊີ້ນງົວ ແກງເນື້ອງົວ ແກງເນື້ອງົວເນາະ ແກງເນື້ອງົວ ໂດຍ ໂດຍ ເພິ່ນອັນກຽມໃສ່ພາເພນອັນນີ້ເນາະ. ຕົ້ມຫຍັງຊະອັນນີ້? ໂອ້ ຕົ້ມພຸງໃສ່ລາບ ຂູດແລ້ວຕົ້ມມັນຊານ ແລ້ວກໍໜຶ້ງເຂົ້າ. ໂດຍ ແມ່ຄົວເຮົາກໍສາມັກຄີກັນ ຊ່ອຍກັນແຊວໆ. ບຸນບ້ານນາຄອງໄຜ່ມື້ນີ້ພີ່ນ້ອງ ບຸນສະຫຼອງອັນກຸຕິກັບບຸນອັນແຫ່ຫົດແຫ່ ຮະ ແຫ່ຫົດຄູບາ. ຫຼັງຈາກຫົດແລ້ວກໍຊິໄດ້ເລື່ອນຕຳແໜ່ງໄດ໋ນີ້ເນາະ. ໂດຍ ໂດຍ ຈາກຍາຄູເປັນຫຍັງເອື້ອຍບາດນີ້? ຈັ່ງວ່າເດີ ເປັນຄູບາຫຼືເປັນຫຍັງ ເຈົ້າຖາມເຖົ້າສິງ ເຖົ້າສິງກໍບໍ່ຮູ້. ເປັນຍາຄູຫຼືເປັນຄູບາເປັນຫຍັງເລີຍ ເປັນສົມເດັດບໍ່ບາດນີ້? ເປັນສົມເດັດຫຼືເປັນຫຍັງບາດນີ້? ບໍ່ໄດ້ມາຫາໃຫຍ່ກວ່າເນາະ ສົມເດັດນ້ອຍ ຄູບານະມັນຕ້ອງເປັນສົມເດັດກາເບິ່ງ ມາຫາໃຫຍ່ສຸດແລ້ວເຮີ້ຍ. ຕ້ອງກະຫຍັບຂຶ້ນໄປເທື່ອລະຂັ້ນເນາະ. ບໍ່ເຫັນບໍ່ເປັນຈົວ ແລ້ວກໍເປັນຄູບາ ຄູບາແລ້ວກໍຍາພໍ່ ເນາະ. ຍາພໍ່ນະພວກມີເມຍບໍ່? ແມ່ນຕິ ບາດນີ້ເພິ່ນບໍ່ໄດ້ມີລູກມີເມຍ ຊິເລື່ອນຕຳແໜ່ງເປັນຫຍັງບາດນີ້? ສົມເດັດ ສົມເດັດ ຂ້ອຍກໍເບິ່ງ ສົມເດັດເນາະ. ແມ່ນໆ ອ້າວ ສົມເດັດ. ຕອນນີ້ກະເວລາຫາກະ 10 ໂມງເນາະທຸກຄົນ. ທາງແມ່ອອກແມ່ຄົວເພິ່ນກະກະກຽມແຕ່ງພາເຂົ້າພາປາສຳລັບງານບຸນມື້ນີ້ ກະຈຸດປະສົງຫຼັກກະແມ່ນສະເຫຼີມສະຫຼອງອັນນ່າ ສາລາ ສະເຫຼີມສະຫຼອງກຸຕິໃໝ່ເນາະ. ໂອ້ ຢູ່ໃນພີ້ກະມີໂຮງທານເດ້ນີ້ເນາະທຸກຄົນ. ເບິ່ງ ອັນນີ້ໝາກໂມໄອຕິມຈາກອັງກິດ. ອັນນີ້ອັນສັດທາໂຮງທານນ້ຳຫວານຂອງເສຍປອນ ເພິ່ນຈັດສັນສະຖານທີ່ໄວ້ແລ້ວ ຂອງໃຜຂອງໃຜ. ນີ້ກໍເປັນສະຖານທີ່ບ່ອນທີ່ເພິ່ນຈະຫົດສົງຄູບາອາຈານເນາະ. ສຽງແຫບຈົນຊິເປັນແນວອື່ນ. ອ້າວ ມາໄກແທ້ນີ້ນະ. ແມ່ນບໍ່ບ່າວໂອລີ? ອ້າວ ຈະຄືມາໄກແທ້? ເປັນລູກສິດເພິ່ນເນາະ. ບໍ່? ໂອ້ຍ ຂໍຖ່າຍຄລິບໄດ້ຢູ່ນີ້. ໂດຍ ໂດຍ. ປ້າໂຕ ພີ່ນ້ອງເອີຍ ມາພໍ້ອັນຢູທູບເບີດັງມາແຕ່ເມືອງໃດເກາະ? ຂ້ອຍນະເຂົ້າເບິ່ງຄລິບເຈົ້າຢູ່ ຂ້ອຍວ່າອັນນີ້ນະສາວນ້ຳເມຍເພິ່ນເນາະ. ອັນນີ້ບ່າວໂອລີ ພີ່ນ້ອງເອີຍ ເຈົ້າມາຈັກຄົນ? ມາສອງຄົນ. ມາແຕ່ຮັບຄູບາຢູ່ແກ້ງກອກ. ໂດຍ ໄປຮັບຄູບາ. ໂອ້ ຖ້າເພິ່ນມາສົ່ງມື້ອື່ນອີກ. ໂອ້ ເອົາ ຂອບໃຈ ຂອບໃຈ. ໄປນັ່ງນຳກັນຢູ່ພຸ້ນ ບ່ອນເຂົາເຈົ້າອັນຊິຕັ້ງໂຮງທານພຸ້ນ ມັນຈັ່ງມີໝ່ອງນັ່ງ. ໄປ ແມ່ນ ໂດຍ ໂດຍ ບໍ່ເປັນຫຍັງ ຍິນດີ. ທາງນີ້ກະອັນເປັນສາລາໂຮງທຳເນາະ ບ່ອນເພິ່ນກະກຽມຕັ້ງກອງບຸນອີ່ຫຍັງຕ່າງໆຢູ່ນີ້ທຸກຄົນ. ກອງບຸນທັງໝົດນະມີຢູ່ອັນນ່າ 26 ກອງຜູ້ໃດ. ໂອ້ ເຕັມເດຍລະດາດແຊວໆຢູ່. ອັນນີ້ເປັນກຸຕິທີ່ເພິ່ນອັນຈັດພິທີສະເຫຼີມສະຫຼອງໃນມື້ນີ້ເນາະທຸກຄົນ. ຫາກະສ້າງແລ້ວສຳເລັດເສັດສິ້ນໃໝ່ໆ. ແມ່ນສັດທາດີເດີເນາະ ນີ້ກະສັດທາຂອງແມ່ສວນບ້ານນາໂຄງເນາະ ເພິ່ນກະໄດ້ມາອະນຸໂມທະນາ. ເບິ່ງອັນນ່າ ແຂກຄົນມາຂາຍເຄື່ອງນີ້ກະຖືວ່າເປັນງານໃຫຍ່ສົມຄວນເນາະທຸກຄົນ. ມື້ແລງນີ້ມີໝໍລຳເລື່ອງເດີ ຄະນະລູກແຄນແມນສິນ ບ່າວລູກແຄນເນາະ. ແມ່ອອກເດືອງເນາະ ບ້ານສີສະຫວ່າງໃຕ້ເນາະ ເພິ່ນກະໄດ້ມາອຸປະໂມທະນາ ກະມີປັດໄຈຢູ່ 120 ບາດ. ອັນນີ້ກໍເປັນອັນບ່ອນຕັ້ງໂຮງທານຂອງອັນແມ່ ຂອງພໍ່ອອກວັນນະຄານ ສຸວານ ແມ່ອອກອຳພາວັນ ສຸວານ ແມ່ອອກຄຳຕາ ຊາຕີ ເຊເລີ ພໍ່ອອກບຸນມີ ປ້າບຸນຮຽງ ບຸນຕາ ແມ່ອອກເກສອນ ທຳມະວົງສາເນາະ. ຖືວ່າໂຮງທານຂອງອັນເຈົ້າພາບເຈົ້າສັດທາເພິ່ນກະມາຮອດມາເຖິງແລ້ວເນາະ ເຕັມລົດຢູ່. ທຸກຄົນກໍຂໍອະນຸໂມທະນາສາທຸບຸນນຳເຈົ້າພາບ ເຈົ້າພາບໂຮງທານຕາມລາຍຊື່ນີ້ເນາະທຸກຄົນ. ຂໍໃຫ້ຢູ່ດີມີແຮງ ປະກຸ້ມຊຸ່ມເຢັນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອາຍຸໝັ້ນຂວັນຍືນເດີ. ຝາກເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງຢູທູບເອື້ອຍກັບອ້າຍແດ່ເດີພີ່ນ້ອງ ຊ່ອງຕຳຫຼວດສຸວັນຢູ່ຕ່າງແດນເນາະ. ສຳລັບຄລິບນີ້ແມ່ຄອມກໍຊິໄດ້ຈົບໄວ້ສ່ຳນີ້ກ່ອນ ພົບພໍ້ກັນຄລິບໜ້າທຸກຄົນ. ຄລິບໜ້ານີ້ແມ່ນຮອບບ່າຍເນາະ ເພິ່ນຊິໄດ້ເປີດໂຮງທານແບບເປັນທາງການເນາະ. ສຳລັບຄລິບນີ້ສະບາຍດີ. ກໍມີ